ສະບາຍດີທຸກຄົນ ຢູ່ກັບສອນ. ມື້ນີ້ເຮົາຈະມາທຳບຸນຢູ່ທີ່ວັດປ່າຖ້ຳຄອກມ້າ. ໂອເຄ ດຽວຕອນນີ້ເຮົາກໍມາຮອດແລ້ວ ໃຫ້ເບິ່ງບັນຍາກາດໂດຍລວມຈາກໃກ້ ກ່ອນຈະເຂົ້າວັດ. ນີ້ແມ່ນບັນຍາກາດໂດຍລວມຢູ່ແຖວໆນີ້ ສ່ວນຫຼາຍຈະແມ່ນມີແຕ່ປ່າ ທີ່ເຂົາໃຊ້ຊື່ວ່າຖ້ຳຄອກມ້າ. ເຫັນບໍ່ ມີມ້າສອງຕົວຂາວໆຢູ່ນີ້ ແລ້ວກໍມີນີ້ ໂອ້ ມັນໄກ ບໍ່ເຫັນ. ນີ້ສຳລັບຄົນບໍ່ມີລູກ ໃຫ້ມາບູຊາ. ໂອເຄ ນີ້ຄືໄກຂອງເຮົາເດີ ໄກນຳທ່ຽວ. ແນະນຳຕົວເອງແດ່. ສະບາຍດີ ຊື່ບຸນທະວີເນາະ. ມື້ນີ້ຊິມາພາທ່ຽວເຂດເມືອງສີໂຄດຕະບອງ ມາເລາະເບິ່ງ ເລາະອັນທຳບຸນຢູ່ວັດປ່າຄອກມ້າ ຊຶ່ງບັນຍາກາດຊິເປັນຈັ່ງໃດນີ້ ເຮົາໄປຕິດຕາມນຳກັນເລີຍເນາະ. ເປັນສະຖານທີ່ແຫ່ງໜຶ່ງ ໂອເຄ ວ້າວ ກໍວ່າແມ່ນໄດ້ເນາະ ຜູ້ໃດມັກທຳບຸນທຳທານກໍມາໂລດ. ສຳລັບໝູ່ເພື່ອນຄົນໄທຄົນລາວທີ່ຢູ່ໃກ້ ບໍ່ໃກ້ບໍ່ໄກແຖວນີ້ ມີໂອກາດກໍມານຳເດີ. ບັນຍາກາດໂດຍລວມກໍດີ ແຖວນີ້ຈະແມ່ນ ສ່ວນຫຼາຍຈະມີຕົ້ນໄມ້ ແລະ ທຳມະຊາດ ອາກາດດີ. ມາຮອດແລ້ວ ຮູບປັ້ນທີ່ໃຫຍ່. ໂອ້ ກະແຈລົດຕົວເອົາແລ້ວຫວາ? ລືມກະແຈລົດ. ໂອເຄ ມາຮອດແລ້ວ. ໂອ້ຍ ກະແຈລົດ. ໂອ້ຍ ລືມ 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 ລືມອີ່ຫຼີເລີຍ. ໂອ້ຍ ຕາຍ ຕາຍ. ຄົນເຫັນຫຍັງບາງຢ່າງ ໄປເອົາກະແຈລົດມາແລ້ວ. ຢູ່ທີ່ນີ້ມີນົກຍູງ ດຽວພາໄປເບິ່ງ. ເຮົາກຳລັງຂຶ້ນໄປແລ້ວ. ທີ່ນີ້ບັນຍາກາດດີ. ສຽງເພງຜ່ອນຄາຍ ຜ່ອນຄາຍ ສະບາຍດີ. ນີ້ໄກນຳທ່ຽວຂອງເຮົາ. ມີອັນຊອມນຳກັນຕິ? ໂອ້ ໄປຄົນດຽວໂລດ. ໂອເຄ ເຮົາຈະເບິ່ງໝູ່ໄປ. ດຽວນີ້ໝູ່ກຳລັງໄປຖວາຍໃຫ້ພະອາຈານ. ກູຈະຢູ່ນີ້ເບິ່ງ. ໂອເຄ ເຮົາກໍໄປຖວາຍກັນມາແລ້ວ. ໄປໃສຕໍ່ ໄປໃສຕໍ່? ຈຸດທູບຈຸດທຽນ. ໂອເຄ ຈຸດທູບຈຸດທຽນ. ເຮີ້ຍ ຢູ່ນີ້ມີ ໂອ້ ນ້ຳເປື້ອນ. ມີປາບໍ່ ມີປາບໍ່ຮູ້ແຫຼະ. ຈະຍ່າງນຳຕາມຫຼັງໄກໄປເລື້ອຍໆ. ວ້າວ ວ້າວ ປາ. ເຮີ້ຍ ຢູ່ນີ້ມີປາໄຫຼເວີຍ. ວ້າວ ເຫັນບໍ່ທຸກຄົນ? ນີ້ຈະເປັນນ້ຳຈາກທຳມະຊາດ ມີປາຫຼາຍສີງາມ. 12 ນັກສັດ. ໂອ້ ທ່ານເກີດປີໃດລະ? ໄກ່ ລີງ ແບ້ ມ້າ ງູ ພະຍານາກ ກະຕ່າຍ ເສືອ ງົວ ແລ້ວກໍນີ້ ອ້າຍເກີດປີໜູ. ຢູ່ທາງໜ້າສຸດເລີຍ. ນີ້ຄືຮູບຂອງຮູບປັ້ນ ວ່າມີຊ້າງສາມໂຕ ແລ້ວກໍ ວ້າວ ຮູບພະ ແລະນີ້ວິວ ວ້າວ ບັນຍາກາດສວຍດີ ມີລົມພັດ ມີລົມພັດເບົາໆ. ບັນຍາກາດ ໂອ້ ແຄມຂອງ ເຫັນບໍ່? ບັນຍາກາດ ອາກາດທີ່ນີ້ສົດຊື່ນດີໆ ອາກາດດີຫຼາຍ ມີທຳມະຊາດ ຕົ້ນໄມ້ ເໝາະແກ່ການມາທຳບຸນ ແລ້ວກໍມາພັກຜ່ອນຈິດໃຈ ເປັນສິ່ງທີ່ດີ ແລະ ຖ້າຈະສຶກສາທຳມະ ໜ້າຈະເໝາະສົມດີກັບການມານັ່ງສະມາທິ ແລະ ທ່ຽວຊົມບັນຍາກາດສວຍໆ ງາມໆ ແບບນີ້ ປະເທດລາວ ວ້າວ ເຢຍ ງາມຫຼາຍ ງາມຫຼາຍ. ມີລົມພັດ ເຫັນບໍ່ທຸກທ່ານ? ໂອ້ ເຢຍ ເຮີ້ຍ ຮູ້ສຶກວ່າຈິດໃຈສະບາຍຫຼາຍຂຶ້ນ ຈິດໃຈງຽບສະຫງົບ ປາສະຈາກສຽງລົບກວນຕ່າງໆ. ທີ່ນີ້ເໝາະສົມຫຼາຍກັບການມາທ່ຽວ ແລະ ບໍ່ເສຍແຮງເລີຍ ໄດ້ທັງບຸນ ໄດ້ທັງອາກາດບັນຍາກາດດີໆ. ເຮົາຈະຂຶ້ນໄປເບິ່ງຮູບຂອງເຈົ້າແມ່ກວນອິມ ແລະ ເທວະທັດຢູ່ເທິງນີ້. ນີ້ ຢູ່ເທິງນີ້ແມ່ນບັນຍາກາດໂດຍລວມງົດງາມ, ມີວິວງາມ, ເໝາະສົມກັບການມາທ່ຽວຫຼິ້ນ ແລະ ກໍພິເສດແມ່ນ ນີ້ ຮູບເຈົ້າແມ່ກວນອິມ ເຂົາສະຫງ່າງາມໂດດເດັ່ນ. ວ້າວ ງາມໂດດເດັ່ນຫຼາຍ. ນີ້ ເຮົາຈະເບິ່ງວ່າມີຫຍັງໃດຢູ່ລຸ່ມໜ້າສົນໃຈ ໄປເບິ່ງ. ໂອ້ ໂອ້ ສູງ ຖ້າຕົກໄປນີ້ບໍ່ມີເຫຼືອເລີຍ. ໂອເຄ ຈະໄປຕໍ່. ເອີຍ ສ່ຽວ ຢ່າ ຢ່າ ຢ່າໂດດ ຢ່າໂດດ ຢ່າໂດດໄດ໋ ຢ່າໂດດໄດ໋ ຢ່າໂດດໄດ໋. ໂອເຄ ທີ່ນີ້ກໍຢູ່ລຸ່ມມີທາງໄປ ແຕ່ເຮົາຈະບໍ່ໄປ. ເວລາທີ່ທຸກທ່ານລໍຄອຍກໍມາເຖິງແລ້ວ. ຕອນນີ້ເຮົາຈະພາທຸກໆທ່ານໄປເບິ່ງນົກຍູງກັນທຸກຄົນ. ພ້ອມເບິ່ງຫຼືຍັງ? ໄປເບິ່ງກັນເລີຍ. ນີ້ ວ້າວ ມີນົກຍູງຢູ່ປະເທດລາວຄົງຈະມີບໍ່ເຫຼືອເທົ່າໃດໂຕແລ້ວ. ງາມຫຼາຍນົກຍູງ. ເຮົາຈະໄປທາງນີ້ ເບິ່ງວ່າເຫັນບໍ່? ນີ້ ວ້າວ ສະຫງ່າງາມ. ໂອ້ໂຫ ເບິ່ງໃກ້ໆ ວ້າວ ມີບໍ່ເທົ່າໃດທີ່ແຫຼະທີ່ເຫັນມີນົກຍູງແບບນີ້. ມັນເປັນສັດທີ່ຫາເບິ່ງໄດ້ຍາກ. ງາມຫຼາຍ ງາມຫຼາຍ ສີສັນຂອງມັນ ເຮັດໃຫ້ຄິດເຖິງເລື່ອງເລົ່າເລື່ອງໜຶ່ງ ກ່ຽວກັບນົກທີ່ມີຄວາມສຸກທີ່ສຸດ ແຕ່ບໍ່ແມ່ນນົກທີ່ງາມທີ່ສຸດ ແຕ່ເປັນນົກທີ່ເປັນອິດສະຫຼະ. ມາເຊລຟີກັບເຮົາອີກ ວ້າວ ເຫັນເບິ່ງກ້ອງອີກ. ມາເບິ່ງໃກ້ໆ ເບິ່ງໃກ້ໆ. ນີ້ ວ້າວ ເຊລຟີນຳກັນ ເຊລຟີນຳກັນ ມາເບິ່ງກ້ອງ. ເຮີ້ຍ ເຈັງວ່າ ເບິ່ງກ້ອງ ນີ້ ວ້າວ ມັນມາເບິ່ງໃກ້ໆ ສະຫງ່າງາມ. ໂອ້ ໂອເຄຈັງວະ ນີ້ ໂອ້ໂຫ ມັນຢາກອອກກ້ອງນຳ ຢາກອອກກ້ອງ ຢາກອອກຢູທູບນຳເນາະ. ງາມຫຼາຍ. ນີ້ ສະຫວັດດີ ທັກທາຍກັນໜ່ອຍ. ເຮົາຈະໄປຕໍ່ ໄປເບິ່ງນົກນ້ອຍກັນຕໍ່. ນີ້ ວ້າວ ນົກກັງແກ ນົກກັງແກໂຕນ້ອຍໆ ສີຂາວລາຍໆ. ນີ້ເບິ່ງໃກ້ໆ ໂອ້ ໜ້າຮັກດີ ໂຕນ້ອຍໆ ໜ້າຮັກອີ່ຫຼີເລີຍ. ນີ້ຕາແດງໆ ໂຕນ້ອຍໆ ໂອ້ ໜ້າຮັກຈັງ. ທຸກຄົນ ຕອນນີ້ເຮົາກຳລັງຈະມາຕີລະຄັງນີ້ ນີ້ໆໆ ລະຄັງ ເຮົາຈະມາຕີເປັນມົງຄົນ. ໂອເຄ ຕີພ້ອມກັນເລີຍ. ມາ ຕ້ອງໄຫວ້ກ່ອນ. ໂອເຄ ຈະຕີແລ້ວນະ. ໂອ້ ຢ້ຽມ. ໂອເຄ ໂອເຄ. ຂໍອີກບາງໜຶ່ງ. ເຢ. ໂອເຄ ມັນດັງແລ້ວກໍມັນກໍດີ ຮູ້ສຶກດີ. ສຳລັບການທ່ຽວທຣິບນີ້ຂໍຈົບລົງພຽງແຕ່ເທົ່ານີ້. ທຸກໆທ່ານຝາກກົດໄລ ກົດຕິດຕາມ ກົດກະດິ່ງ ເພື່ອໃຫ້ຈະໄດ້ເຫັນຄລິບວິດີໂອດີໆແບບນີ້ ໃນຄລິບວິດີໂອຕໍ່ໆໄປຂອງຂ້າພະເຈົ້າ. ພົບກັນໃໝ່.